ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ບົດຮຽນພາສາອັງກິດສຳລັບຊັ້ນມັດທະຍົມເນາະ. ສຳລັບມື້ນີ້ກໍຈະແມ່ນຊັ້ນມັດທະຍົມປີທີ 1 ເນາະ, ມື້ນີ້ກໍຈະແມ່ນບົດຮຽນທີ 3 ເນາະ, ເປັນ Unit 3 Lesson 3 I'm from Laos and you? ຂ້ອຍມາຈາກປະເທດລາວ ແລະ ເຈົ້າເດເນາະ, ຖ້າແປນີ້. ກໍບົດຮຽນນີ້ກໍຈະ ຈຸດປະສົງຂອງບົດຮຽນນີ້ແມ່ນ In this lesson, students learn to use and and but. They also learn to make simple statements with are and they. ຖ້າແປແລ້ວກໍອາດຈະແມ່ນ ຈະໝາຍຄວາມວ່າເນາະ ໃນບົດຮຽນນີ້ ນັກຮຽນຈະໄດ້ຮຽນຮູ້ກ່ຽວກັບການນຳໃຊ້ and ແລະ but ເນາະ. and ກໍຄື ແລະ but ແມ່ນແປວ່າ ແຕ່ວ່າເນາະ ແຕ່ ປະມານນີ້ ດ້ວຍກັບພ້ອມເນາະ ນັກຮຽນຈະໄດ້ຮຽນກ່ຽວກັບການສ້າງປະໂຫຍກແບບທຳມະດາເນາະ ໂດຍການໃຊ້ are and they ເນາະ ໃນໂຕນີ້. ໂອເຄ ດຽວເຮົາມາເບິ່ງໃນຂໍ້ທີ 1 ນຳກັນ. ສຳລັບຂໍ້ທີ 1 ແມ່ນ number 1 vocabulary ກໍຄືໝວດຂອງຄຳສັບ. Read and remember the meaning of the following words and expressions ກໍຄືອ່ານແລ້ວກໍຈື່ຈຳເນາະ ຄຳສັບເຫຼົ່ານີ້ ປະມານນັ້ນເນາະ. ໃນນີ້ເຮົາຈະມາເບິ່ງນຳກັນເນາະ. ສຳລັບຂໍ້ນີ້ກໍຈະແມ່ນ ມີຄຳສັບໃດແດ່? ກໍມີຄຳວ່າ baby, baby ກໍຄືແປວ່າເດັກນ້ອຍ. buy, buy ແປວ່າຊື້ເນາະ ເປັນຄຳກະລິຍາ. draw ແຕ້ມ ແຕ້ມຮູບ ແຕ້ມ ວາດແຕ້ມ ແຕ້ມຮູບຕ່າງໆ ໃຊ້ຄຳວ່າ draw ໃນທີ່ນີ້ເນາະ. ທີ່ຈິງຍັງແປໄດ້ອີກຫຼາຍຢ່າງຢູ່. go, go ແປວ່າໄປ ກໍເປັນຄຳກະລິຍາ. kite, kite ແປວ່າວາວ. make, make ແປວ່າເຮັດ ຫຼືວ່າກະທຳ. plane, plane ແປວ່າເຮືອບິນເນາະ ຫຼືວ່າຍົນກໍໄດ້ເນາະ ງ່າຍໆ. radio, radio ວິທະຍຸ radio. ແຕ່ວ່າປັດຈຸບັນນີ້ຄຳສັບນີ້ radio ນີ້ໜ້າຈະ ຫຼາຍຄົນໜ້າຈະລືມ ອາດຈະບໍ່ຮູ້ແລ້ວເນາະ ໂດຍສະເພາະຄົນລຸ້ນໃໝ່. spell, spell ແມ່ນແປວ່າສະກົດເນາະ ເປັນຄຳກະລິຍາ. tree ແປວ່າຕົ້ນໄມ້ເນາະ ຕົ້ນໄມ້ tree. ຖ້າເລກ 3 ເດ ເຮົາວ່າຈັ່ງໃດ? ແມ່ນອ່ານວ່າ three ເນາະ three. ຕໍ່ໄປເນາະ ຄຳວ່າໂທລະພາບເນາະ ອັນນີ້ເພິ່ນອາດຈະໃຊ້ຄຳວ່າໂທລະທັດ ແຕ່ອາຈານວ່າໂທລະພາບດີກວ່າ. TV ເນາະ TV ເນາະ TV ຄືໂທລະພາບ. ໂອເຄ ນັ້ນຄືຄຳສັບຂອງເຮົາ. ດຽວເຮົາຈະມາເບິ່ງວ່າຄຳສັບເຫຼົ່ານີ້ມັນຈະໄປຢູ່ໝ່ອນໃດຂອງບົດຮຽນເນາະ. ບັດນີ້ມາເບິ່ງຂໍ້ທີ 2 ເນາະ listen, listen and repeat ເນາະ ອ່ານແລ້ວກໍເວົ້າຕາມ. Listen and repeat after the teacher ອ່ານແລ້ວກໍເວົ້າຕາມຄູສອນ. ໃນນີ້ນະ ໜ້າຈະແມ່ນ ສຳລັບຂໍ້ທີ 2 ນີ້ ເພິ່ນອາດຈະໃຫ້ເປັນຮູບພາບມາເນາະ ຮູບພາບເປັນບັອກ ຢູ່ໃນບັອກນີ້ຈະມີຄົນ ແລ້ວກໍມີສັນຊາດເນາະ ຫຼືວ່າມີປະເທດບໍ ເປັນສັນຊາດ ແລ້ວໃຫ້ເຮົາເບິ່ງເນາະ ມີຄືກັນ ແລ້ວກໍຕົວນີ້ຕ່າງກັນ. ເພິ່ນຈະອະທິບາຍ ສຳລັບບົດນີ້ເພິ່ນຈະອະທິບາຍວ່າໃຫ້ເຮົານຳໃຊ້ ຖ້າຄືກັນເນາະ ຕົວຢ່າງວ່າ Laos ຖ້າຄືກັນແມ່ນເຮົາໃຊ້ຄຳວ່າ and ເນາະ ຫຼືວ່າ Chinese ເນາະ ຄືກັນເນາະ ໃນປະໂຫຍກເຮົາກໍໃຊ້ຄຳວ່າ and ເນາະ ໃນແຕ່ລະອັນ. ເຂົາກໍຄືຈຸດປະສົງຂອງບົດນີ້ກໍແນວນີ້. ບັດນີ້ຖ້າວ່າຕ່າງກັນເດເນາະ ຖ້າວ່າຕ່າງກັນ ຖ້າວ່າຕ່າງກັນເນາະ ເພິ່ນກໍໃຊ້ຄຳວ່າ but ເນາະ ຕົວຢ່າງວ່າ ໃນຮູບນີ້ເນາະ ເປັນ Laos ລາວເນາະ ຄົນລາວ and Chinese ກໍຄືຄົນຈີນ Malaysian, Malaysian ກໍຄືຄົນມາເລເຊຍ ແລ້ວກໍ Cambodian ເນາະ ກໍຕ່າງກັນ ສະນັ້ນເພິ່ນຈະໃຊ້ຄຳວ່າ but. ໂອເຄ ເປັນແນວໃດເນາະ ມາເບິ່ງໃນປະໂຫຍກນີ້ນຳກັນເນາະ. ສຳລັບປະໂຫຍກຂໍ້ທີ 1 ແມ່ນ ທອງດີ is from Laos. ຂໍເບິ່ງພາບກ່ອນເນາະ ທອງດີ is from Laos and ສຸດໃຈ is from Laos ກໍຄືທອງດີມາຈາກລາວ ແລ້ວກໍສຸດໃຈແມ່ນມາຈາກລາວ. They are from Laos. ຖ້າວ່າສຸດໃຈເນາະ ກັບທອງດີເນາະ ມາຈາກລາວຄືກັນເນາະ ເພິ່ນກໍປ່ຽນມາເປັນຄຳວ່າ they are ເນາະ from Laos ຈະເຮັດໃຫ້ປະໂຫຍກເນາະ ສັ້ນເຂົ້າ. Thongdee is Lao and Suchai is Lao ເນາະ ທອງດີເປັນຄົນລາວ ແລ້ວກໍສຸດໃຈກໍເປັນຄົນລາວ. They are Lao ແລະພວກເຂົາເປັນລາວເນາະ ນີ້ເຊັ່ນກັນ. ຂໍ້ທີສອງເນາະ ກໍເຊັ່ນກັນເນາະ ແຕ່ວ່າຈະປ່ຽນໃນຮູບແບບຂອງປະເທດ ແລ້ວກໍສັນຊາດເນາະ. Chong ເນາະ is from China and Suming is from China. ຊົງແມ່ນມາຈາກປະເທດຈີນ ແລະ ຊູມິງເນາະ ມາຈາກປະເທດຈີນເນາະ ກໍງ່າຍໆ ປະໂຫຍກງ່າຍໆ. ເຮົາກໍມາປ່ຽນຄືເກົ່າເນາະ They are from China ຄືເກົ່າເນາະ. ຕໍ່ໄປ Chong is Chinese and Suming is Chinese. ຊົງແມ່ນຄົນຈີນ ແລ້ວກໍຊູມິງເປັນຄົນຈີນ. They are Chinese. ໂອເຄ ໂອເຄເນາະ ນັ້ນພວກເຮົາຈະເຫັນວ່າປະໂຫຍກທາງເທິງເນາະ ໜຶ່ງ ແລະ ສອງ ແມ່ນເຮົາໃຊ້ and. ບັດນີ້ຕໍ່ໄປເນາະ ສາມ ແລະ ສີ່ ເຮົາຈະໃຊ້ອັນນ່າ ໃນຮູບແບບຂອງ but ເນາະ ຫຼືວ່າແຕ່ວ່າເນາະ ແຕ່ ຫຼືວ່າແຕ່ວ່າ. ເຮົາມາເບິ່ງຮູບເນາະ ມີສັນຊາດເນາະ ທີ່ແຕກຕ່າງກັນ. ໂອເຄ ສຳລັບຂໍ້ທີສາມເນາະ ຂໍ້ທີສາມ Thongdee is from Laos but Chong is from China. ທອງດີເນາະ ມາຈາກປະເທດລາວ ແຕ່ວ່າຊົງເນາະ ແມ່ນມາຈາກຈີນ ປະເທດຈີນ. Thongdee is Lao but Chong is Chinese. ທອງດີແມ່ນຄົນລາວ ແຕ່ວ່າຊົງເປັນຄົນຈີນ. ໂອເຄ ບັດນີ້ຕົວຢ່າງການໃຊ້ but ເນາະ but ໃນປະໂຫຍກ ໃນຂໍ້ທີສີ່ກັນ number four ກໍມີ Malaysian ກັບ Cambodian ມີຊື່ວ່າຕຸດຕີເນາະ. Tutti is from Malaysia but Tida is from Cambodia ເນາະ. ຕຸດຕີມາຈາກປະເທດມາເລເຊຍ ແຕ່ວ່າທິດາມາຈາກປະເທດກຳປູເຈຍ. Tutti is Malaysian but Tida is Cambodian. ຕຸດຕີແມ່ນ ຂໍໂທດເນາະ ຕຸດຕີແມ່ນຄົນມາເລເຊຍ ແຕ່ວ່າທິດາແມ່ນເປັນຄົນກຳປູເຈຍ. ໂອເຄ ບັດນີ້ມາເບິ່ງໃນຮູບແບບຕົວນີ້ເນາະ ເປັນປະສົມປະສານກັນ ຈະໃຊ້ and ແລ້ວກໍ but ເນາະ. ຕົວຢ່າງໃນຮູບເນາະ ຈະມີຄືກັນເນາະ ສອງຄົນນີ້ມາຈາກສັນຊາດດຽວກັນ ແຕ່ວ່າອີກຄົນໜຶ່ງເນາະ ເປັນຮູບຄົນດຽວ ກໍແມ່ນເປັນຄົນສິງກະໂປເນາະ ມາຈາກສັນຊາດຕ່າງກັນ. ຕົວຢ່າງເນາະ ປະໂຫຍກ Nipa and Suchart ເນາະ Nipa and Suchart are from Thailand but ເນາະ Sammy is from Singapore. ພວກເຮົາຈະເຫັນວ່າເຮົາໃຊ້ປະໂຫຍກນີ້ປະໂຫຍກປະສົມເນາະ ເຮົາໃຊ້ຄຳວ່າ and ຢູ່ໃນນີ້ ແລ້ວກໍ but ກໍມີເຊັ່ນກັນຄືກັນ. ບັດນີ້ເຮົາມາເບິ່ງສັນຊາດເນາະ Nipa and Suchart are Thai. ນິພາ ແລະກໍສຸຊາດເປັນຄົນໄທ but Sammy is Singaporean. ໂອເຄ ຂໍ້ຄວນສັງເກດເນາະ ໃນຕົວນີ້ກໍຄື ຖ້າຫາກວ່າ ນິພາ and ສຸຊາດເນາະ ມັນຈະເປັນ ເອີ້ນວ່າແມ່ນເປັນ plural ເປັນຈຳນວນຫຼາຍ ເຮົາຈະໃຊ້ຄຳວ່າ are. ແຕ່ຫາກວ່າເປັນຈຳນວນໜ້ອຍນະ ເປັນ Sammy ເປັນພຽງຄົນດຽວເນາະ ເຮົາຈະໃຊ້ຄຳວ່າ is ເນາະ ທັງສອງອັນເລີຍ. ໂອເຄເນາະ ນີ້ຄືການອະທິບາຍຂອງສິ່ງທີ່ຄວນສັງເກດ ກໍມີ singular ເນາະ singular ຄືອັນດຽວ ສ່ວນວ່າ plural ແມ່ນຈຳນວນຫຼາຍ ກໍໃຊ້ແຕກຕ່າງກັນ. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນຂອງບົດທີສາມ ສຳລັບມື້ນີ້ເນາະ ກໍຂໍເອົາເທົ່ານີ້ກ່ອນ. ສ່ວນວ່າຕໍ່ໄປເນາະ ອາຈານອາດຈະມາອະທິບາຍຕື່ມໃນບົດຮຽນຂໍ້ທີສາມ ອາດຈະເປັນກິດຈະກຳເນາະ ແລ້ວກໍມີພາກກິດຈະກຳຈະມີຫຍັງແດ່ ມີ say and write and write ເນາະ ມີພາກຂຽນ ພາກເວົ້າເນາະ. ກໍຄ່ອນຂ້າງ ອາຈານເບິ່ງແລ້ວຈະຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າມັນອອກໄປນອກບົດຮຽນໜ້ອຍໜຶ່ງ ແລ້ວກໍມີທັງໝົດຢູ່ເຈັດຂໍ້ເນາະ. ໂອເຄເນາະ ສຳລັບມື້ນີ້ກໍແມ່ນພໍເທົ່ານີ້ກ່ອນເນາະ ຂອບໃຈ.